ສະບາຍດີ ສະຫວັດດີ FC ແລະ ທ່ານຜູ້ຊົມທຸກທ່ານເນາະ. ມື້ນີ້ບ່າວບັງກໍຊິພາເຂົ້າມາເຮືອນບ່າວມິກເນາະ ເຮືອນນ້ອງເຕີນ ສາວເຕີນ ພໍ່ແມ່ພີ່ນ້ອງ. ມາສອງຄົນຄືເກົ່າ ພໍ່ແມ່ພີ່ນ້ອງເນາະ ສອງບ່າວຄືເກົ່າ. ໄປ ຊິພາເຂົ້າໄປຄືກັນໄດ໋ພີ່ນ້ອງເອີຍ. ບາດນີ້ມາກະແຕ່ເຊົ້າເດ້ເນາະ ມາກ່ອນບ່າວລາວຫັ້ນນະ ພໍ່ແມ່ພີ່ນ້ອງ ເພື່ອຊິມາຮອດເນາະ. ດີໄດ໋ ສະບາຍດີ ສະບາຍດີ ໂດຍ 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 ສະບາຍດີເດີ. ມື້ນີ້ເຮົາມາກະຊິເຮົາໄປເລີຍເນາະ. ແມ່ນ ເຂົ້າໄປຫາເພິ່ນເລີຍ 9 ໂມງ 9 ໂມງ ເພາະວ່າທາງບ່າວລາວເພິ່ນຍັງບໍ່ທັນໄດ້ມາເນາະ. ແມ່ນ ເຮົາກໍເລີຍມາກ່ອນ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຢູ່ໃກ້ແດ່ນະ. ດຽວຊິພາໄປເບິ່ງອ້ອມຮອບຢູ່ທາງລຸ່ມນີ້ແຫຼະເນາະ ວ່າມີຫຍັງແດ່ເນາະ ທີ່ເພິ່ນໄດ້ກະກຽມງານນະທຸກຄົນ. ຫຼາຍໆຄົນນັ້ນແຫຼະທີ່ວ່າມາໂຮມເພິ່ນກະ ໃນບ້ານເນາະ ແລ້ວກະຜູ້ເຖົ້າຜູ້ແກ່ ຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ມາຄືກັນໄດ໋ພີ່ນ້ອງເອີຍເນາະ. ເພິ່ນຊ່ອຍກັນຍາມເຊົ້າເນາະ. ໄປ ຈັກໜ້ອຍເຮົາຊິພາຂຶ້ນໄປຂ້າງເທິງເດີທຸກຄົນເດີເນາະ. ແຕ່ວ່າຕອນນີ້ເຮົາພາມາເບິ່ງຂ້າງລຸ່ມກ່ອນ. ໂອ້ ຍັງບໍ່ທັນໄດ້ຜູກແຂນບໍ່? ໂອ້ ສະບາຍດີ ສະບາຍດີ. ໂດຍ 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 ສະບາຍດີໝົດທຸກຄົນເດີ. ເອົາ ໄປ ຜູ້ເຖົ້າຜູ້ແກ່ກໍຫຼາຍຄົນໄດ໋ ພໍ່ແມ່ພີ່ນ້ອງ. ຫົກຄັນໄດເພິ່ນເນາະ ແລ້ວໄດ໋ພີ່ນ້ອງເອີຍ. ອັນນີ້ຄືແລ້ວແລ້ວ ຫົກຄັນໄດ ກໍຂຶ້ນສະດວກສະບາຍ. ມາກໍຊິຂຶ້ນພໍມາບາດນີ້. ນ້ອງເຕີນຍັງຢູ່ເທິງ. ມາ ໄປ ດຽວພາຍ່າງມາທາງນີ້ກ່ອນທຸກຄົນເອີຍເນາະ. ກຳລັງກະກຽມຢູ່. ສະບາຍດີເດີທາງພີ້ເດີ. ອຸ້ມລູກນ້ອຍມານຳເນາະ. ໂດຍ ເພິ່ນກຳລັງຊິ ໂອ້ ມີແຕ່ຜູ້ໄດ້ລູກນ້ອຍຕາວັນນີ້ເນາະ. ນີ້ທາງບ່າວມິກເພິ່ນເຮັດເພິ່ນແລ້ວເດ້ ບ່າວມິກເດ້. ສະບາຍດີ ສະບາຍດີ. ກຳລັງກະກຽມເນາະ. ເພາະວ່າອ້າຍເພິ່ນຍັງບໍ່ທັນໄດ້ມາຮອດ ພໍ່ແມ່ພີ່ນ້ອງ. ໂອ້ຍ ນີ້ຄືບັນຍາກາດຢູ່ທາງລຸ່ມເດີ. ພຸ້ນ ນ້ອງເຕີນເພິ່ນຍັງເຮັດວຽກຢູ່ທາງເທິງພຸ້ນເນາະ. ແລ້ວສຳເລັດໝົດແລ້ວນະພີ່ນ້ອງ ເຮືອນຊານບ້ານຊ່ອງເພິ່ນເນາະ. ຂຶ້ນເປັນເຮືອນແລ້ວປົກກະຕິເນາະ ແລ້ວໝົດແລ້ວໄດ໋. ໄປສົ່ງໃສແຫຼະ? ເອົາເລີຍ ເອົາເລີຍ. ເພິ່ນຢູ່ທາງໃນ ເພິ່ນເຮັດວຽກເຮັດອັນນັ້ນເນາະ ມີອີ່ຫຍັງຫຼາຍໆຢ່າງບໍ່? ຈັກໜ້ອຍຊິຂຶ້ນໄປເບິ່ງນະທຸກຄົນ. ໃນເຮືອນເພິ່ນສຳເລັດໝົດແລ້ວເດ້ເນາະ ເຫັນບໍ່? ໄມ້ຕອກອີ່ຫຍັງຕ່າງໆເນາະ. ໂອ້ ໂອເຄ ເຂົ້າໃຈແລ້ວ. ຂໍຂ້ອຍກະມາສະແດງຄວາມຍິນດີນຳ ແລະ ອາດຊິບໍ່ໄດ້ຢູ່ດົນນຳດອກ ເພາະວ່າໄປວຽກຢູ່ ມີວຽກ. ໄປ ດຽວຊິຂຶ້ນໄປທາງເທິງ ເຫັນເພິ່ນ ມາ ກຳລັງກິນເຂົ້າເນາະ. ໂດຍ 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 ເອົາ ເອົາ ເອົາເລີຍ ເອົາເລີຍເນາະ. ໄປ ດຽວເຮົາໄປເບິ່ງທາງໃນກ່ອນເດີ ເພິ່ນກຳລັງຕຽມເຮັດພາລະກັນຢູ່ເນາະ ນີ້ເນາະ. ໄປ ໄປ ໂອ້ ເພິ່ນໄດ້ພາຂວັນບັກໃຫຍ່ໆ ງາມໆ ເລີຍເດ້ພີ່ນ້ອງ ນີ້ເຫັນບໍ່ເນາະ. ພາຂວັນ ເພິ່ນເຮັດພາຂວັນແລ້ວ. ມີເລົ້າໄຮ້ໄກ່ໂຕນຳບໍ່ນີ້? ໂດຍ ໂອ້ ນີ້ເດ້ໄກ່ໂຕກໍໄດ້ ໄກ່ໂຕບັກໃຫຍ່ໆ ໜຶ່ງເດ້ພີ່ນ້ອງ. ນີ້ ເພິ່ນຕຽມມານີ້ສາມໂຕເລີຍເນາະ. ໂດຍ ນີ້ສາມໂຕເລີຍ. ໂຕບັກໃຫຍ່. ຄັນຢູ່ ຊິຂຶ້ນເຮືອນໃໝ່ ຂຶ້ນອັນນີ້ນີ້ ຄືເພິ່ນຕ້ອງເຮັດພາຂວັນເນາະ. ໂອ້ ອັນນີ້ຄືຮີດຄອງ ຫຼືວ່າປະເພນີເຄີຍເຮັດກັນມາເລີຍພີ່ນ້ອງ. ເພິ່ນຊິໄດ້ມີການຜູກແຂນກ່ອນແມ່ນບໍ່? ໂອ້ ໂອ້ ສູດຂວັນພ້ອມ ຜູກແຂນພ້ອມເລີຍພີ່ນ້ອງ. ມີໝາກພ້າວແດ່ເດ້ ໝາກພ້າວນີ້ເປັນແສງເລີຍເນາະ ເນາະ ຫຼາຍ ເອົາມາກິນບໍ່ນີ້? ໂອ້ ເນາະ ເພິ່ນເປັນເຫີນຄ້ຳເຫີນຄູນເນາະ ເພິ່ນກຳລັງກະກຽມຢູ່ເດ້ນີ້ເນາະ. ຜູ້ນີ້ຈະເປັນແມ່ບ່າວມິກເດີ ເດີ ຜູ້ເດີ ແມ່ບ່າວມິກ ແມ່ບ່າວມິກພຸ້ນນະ. ແລ້ວກະເພິ່ນມີແພຕາໂລນຳໄດ້ ມາຊ່ອຍກັນ ເຫັນບໍ່ ແພຕາໂລຢູ່ບ່ອນຜາຄວັນນັ້ນນະທຸກຄົນ. ສິ້ນພື້ນແພຫວ້າເນາະ ສະແດງວ່າເພິ່ນເລີຍທີ່ມາຊ່ອຍນີ້ຄືຕ້ອງມີສິ້ນພື້ນແພຫວ້າແມ່ນບໍ່? ບ່າວບັງກໍເລີຍວ່າ ພາພໍ່ແມ່ພີ່ນ້ອງ FC ມາເບິ່ງນະທຸກຄົນເນາະ. ເນາະ ພໍ່ໃຫຍ່ເພິ່ນຢູ່ທາງໃນພຸ້ນເດ້ພີ່ນ້ອງ ເຫັນບໍ່? ຂວັນເນາະ. ອັນນີ້ຄືທາງເທິງເຮືອນເພິ່ນເດີເນາະ. ເພິ່ນກຳລັງແຕ່ງເຄື່ອງຢູ່ເດ້ ແຕ່ງຫຍັງແບບພາຍຜູກແຂນອີ່ຫຍັງຕ່າງໆນະທຸກຄົນ. ຢູ່ທາງໃນເນາະ ເຮືອນເພິ່ນກໍຄັກຫຼາຍທຸກຄົນເອີຍ ແໜ້ນໜາເນາະ. ເພິ່ນເສີປະຕົງປະຕູ ຍັງມືດແຕ່ນະທຸກຄົນເນາະ. ສຳເລັດໝົດເລີຍ ກໍຄືຂຶ້ນເຮືອນຂຶ້ນຊານເນາະ. ສຳເລັດໝົດເລີຍເນາະ. ຖ້າເຮົາແນມລົງທາງລຸ່ມກໍຖືວ່າສູງຢູ່ນະ ສູງເຕີບຢູ່ທຸກຄົນ. ໝູ່ບ້ານເພິ່ນນີ້ກໍ ທີ່ເພິ່ນໄດ້ຮັບການຊ່ວຍເຫຼືອນີ້ຄືຫຼັງນີ້ ແລ້ວກໍຫຼັງນີ້. ໂອ້ ໂອ້ ກິນແລ້ວ ເອົາເດີ ເອົາໄປຍໍໃນໃຊ້ພາເຂົ້າ ຜູ້ຫຼາຍສົດນີ້. ກິນມາແຕ່ເຮືອນພຸ້ນແລ້ວ ໃສ່ພາເຂົ້າພຸ້ນແຫຼະ. ໂອ້ ເຂົ້າໄປ ເຂົ້າໄປ ຕອບແທນແລ້ວ ເປັນຫຍັງເນາະ. ໂອ້ຍ ບໍ່ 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 ໃຫ້ກ່ອນ ພ້ອມກັບບ່າວລາວກໍໄດ້. ຈັ່ງບໍ່ ມັນຈະບໍ່ຍໍຂຶ້ນຍໍລົງເນາະ. ຊ່ວງນີ້ ທາງອ້າຍເພິ່ນກຳລັງມາເດ້ທຸກຄົນ ເຫັນບໍ່? ບ່າວລາວມາແລ້ວ. ແຄບເນາະ ຢູ່ທາງໃນເນາະ. ແຄບ ແຄບ ແຄບ. ໂອ້ ມາແລ້ວ ມາແລ້ວ ມາແລ້ວຫວາ? ບ່າວລາວມາແລ້ວ. ບ່າວລາວມາແລ້ວ ມາຮອດແລ້ວເດີ. ຫາກະມາຮອດກີ້ໜຶ່ງນີ້ເລີຍເດ້ພີ່ນ້ອງເອີຍ. ຍັງ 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 ຍັງ. ແຕ່ອ້າຍເພິ່ນເຫັນມາແລ້ວທຸກຄົນ. ເພິ່ນກຳລັງກະກຽມກັນຢູ່ທາງພີ້ນະ. ນີ້ຄືຜູ້ເຖົ້າເພິ່ນມາຊ່ອຍໃນງານນີ້ແຫຼະທຸກຄົນ. ເພິ່ນມາຊ່ອຍວຽກຊ່ອຍງານເນາະ. ຊິໄປຂົນຊ່ອຍເພິ່ນບໍ່ນີ້? ສະບາຍດີ. ໂອ້ ເພິ່ນຊິໄປຂົນຊ່ອຍພຸ້ນພີ່ນ້ອງ. ບ່າວລາວເພິ່ນມີນ້ຳມີອັນມາຊ່ອຍເດ້ເນາະ. ໂອ້ ເພິ່ນກໍກຳລັງມາຮອດ ພີ່ນ້ອງເອີຍ. ເພິ່ນຊ່ອຍກັນເດ້. 7 ໂມງ 9 ໂມງເຄິ່ງ ຊິມາແຕ່ເຊົ້ານີ້ເລີຍເນາະ. ລາຍການ ສອງໂລກ ແດງກໍມາຫວາ. ມາ ໂດຍ ສະບາຍດີ ສະບາຍດີ. ໂດຍ ເອົາລົງມາ ປາງເນາະ. ໂດຍ ນ້ອງແດງ ນ້ອງແດງ. ໃສ່ໄມ ໃສ່ໄມ ໃສ່ໄມແລ້ວອັດໄວ້ ປິດສຽງລົບກວນ. ນີ້ມັນເພິ່ນຊິໄດ້ຂຶ້ນ ບໍ່ຮູ້ຈັກແນ່. ຜູ້ໜຶ່ງເພິ່ນມັກໂມ້ເດ້. ເຮືອນຫຼັງນ້ອຍກະທັດຮັດເນາະ ສວຍງາມ. ຕອນນີ້ຄືສຳເລັດໄປໄດ້ພີ່ນ້ອງ ເຮືອນຊານບ້ານຊ່ອງເພິ່ນ. ກະມີແຕ່ວ່າຖ້າຕິດຕາມເບິ່ງໃນຕອນທີ່ເພິ່ນຂຶ້ນເຫີນເນາະ ກໍຄືຂຶ້ນເຫີນກໍຄືເພິ່ນຈະມີການຜູກແຂນເນາະ ມີການຜູກແຂນ ຜູກຂໍ້ຕໍ່ແຂນແຫຼະ ເວົ້າງ່າຍໆກໍໄດ້. ອ້າຍເພິ່ນມາຮອດແລ້ວ ເພິ່ນກໍເຕັມນັ້ນແຫຼະທຸກຄົນ. ໄປ ເພິ່ນຊິໄດ້ແຫ່ເດ້ພີ່ນ້ອງເອີຍ ພິທີຂອງອັນບ້ານເພິ່ນນີ້ເນາະ. ບາງໆກໍ ເຮົາກໍເຄີຍເຫັນເດ້ ການຂຶ້ນເຫີນໃໝ່ຂອງອັນໄທບ້ານເນາະ. ໂອ້ ໂອ້ ເພິ່ນແຫ່ເດ້ທຸກຄົນ. ການເຕີບໂຕບັງບຽດ ຫາໄປພຸ້ນ ຫາໄປໝົດ ໃຫ້ມີອາຍຸໝັ້ນຂວັນຍືນ ຂວັນຍືນ ຂຶ້ນເຮືອນໂຕນີ້ ຫຼັງໂຕນີ້ ໃຫ້ມັນຢູ່ດິນ ໃຫ້ຢູ່ດິນອຸດົມສົມບູນ. ອັນນັ້ນແຫຼະເຂົາວ່າຈະກິນດີ ແຕ່ເຂົາມັກກິນດີ ໂອ້ ເພິ່ນຈະພາກັນແຫ່ອ້ອມແບບນີ້ເນາະ ອັນນີ້. ເພິ່ນຈະອ້ອມສາມຮອບບໍ່ເນາະ? ນີ້ ໝໍພອນເພິ່ນຈະພາເວົ້ານະທຸກຄົນ. ເຮືອນຫຼັງໂຕນີ້ແຕ່ວ່າໃຫ້ມີອາຍຸໝັ້ນຂວັນຍືນເດີ. ຖ້າວ່າຂຶ້ນເຮືອນຫຼັງໂຕນີ້ໃຫ້ມີອາຍຸໝັ້ນຂວັນຍືນ ຂວັນຍືນ. ໃຫ້ລ່ຳໃຫ້ລວຍ ບໍ່ໃຫ້ທຸກໃຫ້ຍາກ. ມາເທື່ອນີ້ມາແຕ່ໃສ? ບໍ່ ມາແຕ່ໃສ? ມາ ມາວີບໍ່? ໂອ້ ມາຮັ່ງມາມີ ມາຄ້ຳມາຄູນເນາະ. ໃຫ້ລວຍ ໂອ້ຍ ຫຼິ້ນເລກກໍໃຫ້ໄດ້ ຫຼິ້ນໄພ້ກໍໃຫ້ມີ. ອາຍາເດ້ ຂຶ້ນນຳເພິ່ນນະແມ່. ເພິ່ນຂຶ້ນກ່ອນບໍ່? ຂຶ້ນຄ້ຳຂຶ້ນຄູນເພິ່ນ. ແມ່ເດ້ ແມ່ເດ້. ອັນເພິ່ນຫົດຕີນນີ້ແຫຼະ ແມ່ນເພິ່ນເລີຍມາແຫ່ແຫຼະ ແມ່ນຫົດໝົດບໍ່? ເອົາ ຄ້ຳຄູນໝັ້ນຍືນເຮືອນເພິ່ນເນາະ. ຄ້ຳຄູນ ໄປ. ສາທຸ. ໃຫ້ລ່ຳໃຫ້ລວຍມາພີ້. ທຸກຄົນ ເອົາໄປ ຂຶ້ນກ່ອນເດີ ບາດນີ້ເດີ. ເອົາມາ ມາ ກົດເກີບກ່ອນເດີເນາະ. ເອົານີ້ ເອົາ ມີເງິນມີທອງ ໃຫ້ໄດ້ເງິນໄດ້ຄຳໄດ້. ໂອ້ຍ ມາພີ້ ມາພີ້. ຫົດແລ້ວ ແລ້ວເພິ່ນໃຫ້ຂຶ້ນເລີຍໄດ໋. ເອົາມາ. ເພິ່ນອັນ ແລ້ວຈະເຮົາໄປທາງໜ້າພຸ້ນລະທຸກຄົນ ເບິ່ງວ່າພິທີທາງໃນເພິ່ນກະໜ້າຈະຜູກແຂນອີ່ຫຍັງນີ້ແຫຼະເນາະ. ອັນນີ້ເປັນນອກຕະຫຼອດ. ນ້ອງງາມເນາະ. ອັນນີ້ຄືນ້ຳທີ່ບ່າວລາວເພິ່ນເອົາມາໃຫ້ນະທຸກຄົນເນາະ. ແຕ່ວ່າເຮົາຊິ ເຮົາໄປຖ່າຍທາງຂ້າງໃນໃຫ້ເບິ່ງອີກ. ອັນນີ້ຄືບັນຍາກາດທາງຂ້າງນອກ ທາງຂ້າງໃນເພິ່ນກະມີການສູດເນາະ ສູດຂຶ້ນເຮືອນນັ້ນແຫຼະທຸກຄົນ ສູດຄວັນນັ້ນແຫຼະເນາະ. ສະມິງ ເພິ່ນກຳລັງຊິໄດ້ທຳພິທີເດ້ ພໍ່ແມ່ພີ່ນ້ອງເອີຍ. ເພິ່ນເຮັດພິທີ ເພິ່ນຂອບບໍ່ອີ່ຫຍັງຕ່າງໆນັ້ນແຫຼະທຸກຄົນ. ນ້ອງເພິ່ນ ແລ້ວກໍເວົ້າ ທຸກຄົນເອົາເລີຍ. ໂອ້ ບັດເພິ່ນ ກ່ອນເພິ່ນຊິຂຶ້ນເຮືອນໃໝ່ນີ້ ເພິ່ນຕ້ອງຂອບ ຕ້ອງບອກກ່ອນເນາະ. ເປັນຄັ້ງແລກເລີຍໄດ໋ນີ້ ທີ່ໄດ້ເຫັນນີ້ພີ່ນ້ອງເອີຍ. ມາເບິ່ງໄປນຳກັນ ຊົນເຜົ່າບຣູເນາະ ຢູ່ທາງບ້ານກະລ້າງເນາະ. ແຈ້ງເນາະ. ເດີ ໄປຢູ່ທາງໃນ.